ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ມາພົບກັບພອນສະຫວັນໃນລາຍການແວດວົງບັນເທີງ ເປັນປະຈຳໃນທຸກໆວັນ ເວລາດີໆແບບນີ້ ແລະ ມາພົບກັນໃນມື້ນີ້ ພອນສະຫວັນກໍໄດ້ມາຢູ່ທີ່ສະຖາບັນວິຈິດສິນແຫ່ງຊາດ ແລະ ເມື່ອເວົ້າເຖິງສະຖາບັນວິຈິດສິນແຫ່ງຊາດນັ້ນກໍມີຫຼາຍໆພາກ, ມີຫ້າພາກ ແລະ ມື້ນີ້ພອນສະຫວັນກໍຈະໄດ້ເຊື້ອເຊີນເອົາອາຈານທີ່ເພິ່ນສອນພາກວິຊາຈິດຕະກຳມາໃຫ້ທ່ານຜູ້ຊົມໄດ້ຮັບຮູ້ ແລະ ຕອນນີ້ເພິ່ນກໍໄດ້ນັ່ງຂ້າງໆຂອງພິທີກອນແລ້ວ. ຕອນນີ້ກໍຕ້ອງໄປຖາມ ສະບາຍດີທ່ານເນາະ. ສະບາຍດີ. ສະບາຍດີ. ເຈົ້າ, ກະທາງລາຍການກໍຮູ້ສຶກເປັນກຽດດີໃຈທີ່ໄດ້ເຊື້ອເຊີນເອົາອາຈານເຂົ້າຮ່ວມລາຍການ ເພາະວ່າມາສົນທະນາກ່ຽວກັບເລື່ອງວິຈິດຕະກຳ. ເຈົ້າ. ຈິດຕະກຳນີ້ຢາກຖາມອາຈານວ່າໝາຍເຖິງຫຍັງອາຈານ? ຈິດຕະກຳນີ້ໝາຍເຖິງແມ່ນການແຕ້ມຮູບ. ເຈົ້າ. ການແຕ້ມຮູບທົ່ວໆໄປ, ບໍ່ວ່າຊິແຕ້ມຮູບດ້ວຍສີນ້ຳມັນ, ສີອາຄຣິລິກ, ສີເສົາໄມ້ ຫຼືວ່າສີຖ່ານ, ທຸກໆຢ່າງເລີຍລະ, ກໍຂຶ້ນວ່າການແຕ້ມເລີຍແມ່ນຈິດຕະກຳ. ແປວ່າມີແຕ້ມຮູບດຽວເນາະ, ບໍ່ໄດ້ມີຄອດອັນອື່ນ, ຄອດກໍເປັນວ່າພາກວິຊາອື່ນ. ແມ່ນ. ແຕ່ມື້ນີ້ພວກເຮົາມາສົນທະນາກ່ຽວກັບເລື່ອງຈິດຕະກຳ, ເລື່ອງແຕ້ມໂດຍກົງເນາະອາຈານເນາະ. ເຈົ້າ. ອາຈານ, ຂໍອະນຸຍາດຢາກຖາມທີ່ມາທີ່ໄປຂອງອາຈານກະ ອາຈານເຮັດຈັ່ງໃດຂຶ້ນຈຶ່ງເຂົ້າມາໃນວິຈິດສິນແຫ່ງຊາດນີ້ໄດ້ ແລະ ອາຈານມັກແຕ້ມແນວໃດຕັ້ງແຕ່ອາຍຸຍັງນ້ອຍມາອາຈານ? ຕອນຊ່ວງໄລຍະຕອນປະມານ 7 8 ປີ 9 ປີນັ້ນ ມັກແຕ້ມກາຕູນ ເພາະເຫັນຢູ່ໃນໜັງເນາະ, ນຳຮົ່ມເງົາບໍ່ຊີ້ນະ. ເຈົ້າ. ເຫັນແລ້ວກໍເລີຍຮຽນຂີດມາ ມັກມາ ມັກມາ ແລ້ວກໍເລີຍມັກ ມັກອີ່ຫຼີເລີຍ, ມັກແບບວ່າບໍ່ໄດ້ຄິດວ່າອະນາຄົດ ເວລາແຕ້ມຮູບໄປແລ້ວ ແລ້ວຊິໄປເຮັດຫຍັງ ເຮັດຫຍັງ ບໍ່ໄດ້ຄິດ, ຄິດແຕ່ວ່າຢາກແຕ້ມເປັນຢ່າງດຽວ. ຕອນນັ້ນອາຍຸອາຈານຈັກປີ? ຕອນນັ້ນກໍຊິປະມານໄລ່ໃສ່ 7 8 ປີ ແລ້ວ 9 ປີ 10 ປີຂຶ້ນມານີ້ລະ ໄລຍະນັ້ນລະ. ອໍ ອາຈານມີເຊື້ອສາຍລາຍລອງບໍ່ທີ່ເປັນນັກແຕ້ມມາກ່ອນ? ບໍ່, ຢູ່ໃນຄອບຄົວບໍ່ມີເລີຍ. ອາຈານມັກເອງ? ມັກ ແມ່ນ ມັກເອງ. ອາຈານໄປເຫັນອັນໃດກ່ອນທຳອິດ ກໍວ່າຈັ່ງຢາກແຕ້ມອາຈານ? ອາດຈະເຫັນ ຄັນແມ່ນເຫັນຢູ່ນຳ ຄືໃນໜັງ ໃນຮູບເງົາເນາະ ນຳອັນນັ້ນ ໂທລະທັດຫັ້ນນະ ຈະເຫັນ ເຈົ້າ ໜັງກາຕູນຂອງຍີ່ປຸ່ນຫັ້ນນະ ແລ້ວກໍເປັນໜັງໄອ້ມົດແດງບໍ່ ໜັງຊີ້ນະ ແລ້ວກໍ ອໍ ກໍເບິ່ງມາແລ້ວກໍເອົາມາແຕ້ມ ມາຝຶກ ມາຊອກ ມາຂີດ ຂີດ ຂີດ ກໍເລີຍມັກມາ ມັກຕະຫຼອດເລີຍ. ເຈົ້າ. ແລ້ວບັດນີ້ໃຫຍ່ຂຶ້ນມາແລ້ວ ອາຈານໄດ້ມາຮຽນວິຊານີ້ ກໍລະນີໃດຈຶ່ງເຂົ້າມາຮຽນວິຊານີ້ອີກບາດນີ້? ເຫັນເຂົາເຈົ້າປະກາດເນາະ ປະກາດລົງໜັງສືພິມຫັ້ນນະ. ເຈົ້າ. ເຫັນແລ້ວກໍເລີຍວ່າ ໂອ້ ແລ້ວກໍເລີຍ ຫຼັງຈາກຈົບອຸດົມແລ້ວກໍເລີຍເລີ່ມມາສະໝັກຮຽນເລີຍ. ອໍ ຊ່ວງໄລຍະຮຽນຕອນນັ້ນມາຮຽນ ມັນຖືກຢູ່ປະມານປີ 1988 ຫາ 89 ນີ້ແຫຼະ. ໂດຍ ມາເລີ່ມສະໝັກຢູ່ໂຮງຮຽນນີ້. ອໍ ຫຼັງຈາກນັ້ນກໍຮຽນແຕ້ມໂດຍກົງເລີຍ ເຂົ້າມາແລ້ວມາແຕ້ມເລີຍ? ແມ່ນ ເພາະວ່າຕ້ອງເລືອກອັນນັ້ນແຕ້ມກ່ອນເດ້. ອໍ ເພາະວ່າເພິ່ນໃຫ້ເລືອກວ່າ ຕັ້ງແຕ່ຜູ້ທີ່ມາຮຽນປີທຳອິດຫັ້ນເນາະ ວ່າ ເຈົ້າ ຈະຮຽນອີ່ຫຍັງ ຕົວເອງກໍເລີຍເລືອກເອົາແຕ້ມ. ຊ່ວງໄລຍະນັ້ນການຮຽນນີ້ມັນຈະມີຊັ້ນຕົ້ນ ຊັ້ນກາງເນາະ. ເຈົ້າ. ຊັ້ນຕົ້ນນັ້ນຈະມີຢູ່ 3 ປີ ຊັ້ນກາງ 3 ປີ ແລ້ວມາຮຽນຕໍ່ປະລິນຍາຕີ ເປັນປະລິນຍາຕີອີກ 5 ປີ ພໍດີລວມກັນເປັນ 11 ປີ. ເຈົ້າ. ຄືວ່າດົນສົມຄວນ. ແລ້ວກໍໄດ້ ຫຼັງຈາກນັ້ນຕໍ່ປະລິນຍາໂທ? ບໍ່ ບໍ່ໄດ້ຕໍ່ໂທ ມີແຕ່ວ່າຈົບປະລິນຍາຕີ ແລ້ວກໍຍັງເປັນຄູສອນກ່ຽວກັບການແຕ້ມຢູ່ດຽວນີ້. ອໍ ເພິ່ນກໍແປວ່າອາຈານມີຄວາມສາມາດໃນການແຕ້ມ ແລ້ວເພິ່ນຈຶ່ງເອົາເຂົ້າມາເປັນອາຈານສອນຢູ່ໂຮງຮຽນນີ້. ຕົວຄວາມສາມາດກໍແມ່ນລະ ຕົວທີ່ຫຼັກໆແລ້ວແມ່ນວ່າ ຕົວເອງຮຽນເກັ່ງນະ. ອໍ ຮຽນເກັ່ງຢູ່ໃນຫ້ອງ ແລ້ວເພິ່ນກໍເລີຍເລືອກເອົາ. ເຈົ້າ. ເລືອກເອົາມາເປັນຜູ້ນະ ສືບທອດ. ເຈົ້າ. ຊ່ວງໄລຍະປີ 1996. ເຈົ້າ. ແລະອາຈານ ນອກຈາກທີ່ອາຈານໄດ້ສ້າງເສດຖະກິດກັບຄອບຄົວ ຄືອາຈານໄດ້ແຕ້ມຢູ່ນອກບໍ່ ຫຼືວ່າຈັ່ງໃດ ມີບ່ອນເຮືອນທີ່ເພິ່ນໃຫ້ແຕ້ມບໍ່ ຫຍັງປະມານ? ຕົວນີ້ມີຫຼາຍບ່ອນເນາະ ແຕ່ວ່າຫຼັກໆແມ່ນໄດ້ແຕ້ມ ໄດ້ຊ່ອຍເປັນຜົນງານໃຫຍ່ໆ ຫຼັກໆ ແມ່ນແຕ້ມຮູບປະກອບໃສ່ປຶ້ມປະຖົມເດັກນ້ອຍ. ເຈົ້າ. ຊ່ວງໄລຍະປີ 2004 ຂຶ້ນມານະ ເຫັນບໍ່ ເຈົ້າເຫັນບໍ່ ມັນຈະມີປຶ້ມ ປ.1 ຮອດ ປ.5. ເຈົ້າ. ໃນນັ້ນຈະມີປຶ້ມຫັດອ່ານ, ປຶ້ມຄຸນສົມບັດ, ປຶ້ມໂລກອ້ອມໂຕ ທຸກຢ່າງຢູ່ໃນ ແຕ້ມດ້ວຍສີມື ດ້ວຍເສັ້ນໝົດ. ຈະບໍ່ໄດ້ໃຊ້ຄອມເລີຍຢູ່ຫັ້ນ. ແລ້ວກະຫຼັກໆ ລະແມ່ນຜົນງານອັນທີ່ຫຼາຍກວ່າໝູ່ ທີ່ແຕ້ມຫຼາຍກວ່າໝູ່ ແມ່ນຢູ່ຫ້ອງຮັບແຂກໃຫຍ່ຂອງກະຊວງປ້ອງກັນຄວາມສະຫງົບຫັ້ນນະ ຢູ່ນຳຫ້ອງຂອງລັດຖະມົນຕີບໍ ແມ່ນຫຍັງນະ ແມ່ນເກືອບວ່າໝົດເລີຍ ລະຢູ່ໃນຫັ້ນ. ອໍ ແມ່ນອາຈານຄິດຄົ້ນດ້ານນັ້ນແຕ້ມເອງເລີຍຫັ້ນ? ແມ່ນໆ ໄປແລ້ວອອກແບບໃຫ້ຜ່ານເພິ່ນ ແລ້ວກະແຕ້ມໃຫ້ເພິ່ນ ເພາະເພິ່ນສະເໜີມານະ. ເຈົ້າ. ແລ້ວກະນອກນັ້ນກະຍັງມີຮູບອັນນະ ອັນແຕ້ມກ່ຽວກັບວັດຖຸບູຮານເນາະ ການທ່ອງທ່ຽວຂອງລາວ ແລ້ວກະສົ່ງໄປຕ່າງປະເທດ ແລ້ວຂະເຈົ້າກໍກໍ່ແຕ້ມ ແລ້ວຂະເຈົ້າກໍໃສ່ຜ້າໄປຕ່າງປະເທດ. ແລ້ວກະມີຜົນງານອັນໂຕໜຶ່ງ ໂຕອັນທີ່ວ່າແຕ້ມກ່ຽວກັບວັດຖຸບູຮານ ແຕ່ວ່າດຽວນີ້ນີ້ ທີ່ຕັ້ງຢູ່ຫໍພິພິທະພັນອັນອາຊຽນ ຢູ່ປະເທດອິນໂດເນເຊຍ. ອໍ ມັນຈະມີອັນຂອງລາວ ມີແຜ່ນໜຶ່ງຢູ່ຫັ້ນ. ນອກຈາກອາຈານໄດ້ແຕ້ມຢູ່ພາຍໃນນະຄອນຫຼວງແລ້ວ ຕ່າງແຂວງແລ້ວ ອາຈານຍັງໄດ້ໄປຕ່າງປະເທດຫຼາຍໆປະເທດມາ ແລ້ວເອົາຜົນງານທີ່ອາຈານແຕ້ມ ຫຼືວ່າໄປແຕ້ມຢູ່ຫັ້ນເລີຍ? ແຕ່ອັນນັ້ນສ່ວນຫຼາຍຈະບໍ່ໄດ້ໄປແຕ້ມຢູ່ພຸ້ນ ສ່ວນຫຼາຍມີແຕ່ແຕ້ມ ເອົາໄປຝາກເປັນຂອງຂວັນ ຂອງຂວັນ ຫຼືວ່າຝາກໄປວາງສະແດງ. ໂອ້ ທຸກໆຢ່າງທີ່ອາຈານເວົ້າມາແມ່ນຜົນງານຂອງອາຈານເບິດ? ແມ່ນໆ. ແລ້ວບາງຄົນກໍມາສັ່ງເອົາເນາະ ມັກເຫັນ ມັກສີມືນະ. ເຈົ້າ. ແລ້ວກໍມາສັ່ງເອົາ ແລ້ວເຮົາກໍແຕ້ມໃຫ້ ແລ້ວເຂົາເຈົ້າກໍເອົາໄປຕ່າງປະເທດ ເພາະວ່າເຂົາເຈົ້າ ຄັນຊິເອົາໄປເປັນແຜ່ນແບບນີ້ ເຂົາເຈົ້າເອົາຍາກ ເອົາກໍຂຶ້ນຍົນຫັ້ນນະ ເພາະວ່າມັນ ເຈົ້າ ແລ້ວກໍຕ້ອງໄດ້ກໍ່ເອົາ. ເຈົ້າ. ມີຫຼາຍຕົວນັ້ນ. ເຈົ້າ. ເຈົ້າ ແປວ່າທຸກໆຢ່າງແມ່ນອາຈານມີຜົນງານຫຼາຍໆເນາະ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດ ໄດ້ເອົາໄປຝາກ ຮູບຕ່າງໆ ໄດ້ໄປຝາກໄວ້ເປັນທີ່ລະນຶກຈາກອາຈານ. ເຈົ້າ. ມາຖາມອາຈານກ່ຽວກັບເລື່ອງຜົນງານໂດດເດັ່ນທີ່ຂອງອາຈານການແຕ້ມເນາະ ອາຈານກໍບໍ່ຮູ້ວ່າມັນເປັນລັກສະນະໃດ ເປັນສີແນວໃດ? ອັນນັ້ນສ່ວນຫຼາຍນີ້ມັນແຕ້ມຮູບຂອງສະເພາະຂອງຕົວເອງ ມັກແຕ້ມເປັນຮູບແຕ້ມແບບອັນລະອຽດ. ເຈົ້າ. ລະອຽດ ແລ້ວເປັນແຕ້ມຮູບແລ້ວອັນເໝືອນຈິງນະ. ເໝືອນຈິງ. ແຕ້ມຮູບຮ່າງຄົນກໍຕ້ອງໃຫ້ມັນຄືຄົນໂລດ ແຕ້ມຫຍັງທຸກໆຢ່າງຕ້ອງໃຫ້ມັນຄືອັນຂອງຈິງ ແລ້ວເປັນລະອຽດ ເປັນ ແລ້ວເພາະວ່າອັນຮູບແບບນີ້ນີ້ມັນແຕ້ມຍາກ ເຮົາຕ້ອງໄດ້ຝຶກຝົນມັນເລື້ອຍໆນະ. ເຈົ້າ. ແຕ້ມຕົວນີ້ລະ. ເຈົ້າ ອາຈານ ຂໍຮຽນຖາມອາຈານອີກຄັ້ງໜຶ່ງ ຄືວ່ານອກຈາກທີ່ເຮົາບໍ່ຮູ້ຫຍັງ ອາຈານໄປຄິດແນວໃດ ໄປມີຈິນຕະນາການແນວໃດ ສົມມຸດວ່າຢາກແຕ້ມຄົນໃດຄົນໜຶ່ງທີ່ ຜູ້ຍິງຄົນໜຶ່ງທີ່ອາຈານເອົາມານັ່ງແຕ້ມໄດ້ບໍ່ອາຈານ? ໄດ້ ໂດຍທີ່ວ່າ ຫາກສົມມຸດວ່າມີຄົນມາບອກເນາະວ່າໃຫ້ແຕ້ມຮູບຄົນຟ້ອນບໍ ຫຼືວ່າຄົນນັ່ງ ແລະ ຄົນຍ່າງເນາະ. ເຈົ້າ. ແຕ່ວ່າບໍ່ຖ້າເອົາໂທລະສັບໄປຖ່າຍເອົາກໍໄດ້. ເຈົ້າ. ຂໍພຽງແຕ່ໃຫ້ໄດ້ເຫັນ ໄດ້ເວົ້າ ໄດ້ເຫັນ ໄດ້ມາບອກ ຫຼືວ່າບອກ ຫຼືວ່າ ອາຈານ ຕົວຢ່າງເອົາ ຄືນ້ອງເນາະ ພິທີກອນນັ່ງນີ້ອາຈານແຕ້ມໄດ້ແມ່ນບໍ່? ຄັນແຕ້ມ ໄດ້ ແຕ່ວ່າອັນໜ້າຕາຈະຕ້ອງເອົາຮູບມາເບິ່ງອີກບາດໜຶ່ງເນາະ ແຕ່ວ່າຮູບຮ່າງຮູບຊົງນີ້ໄດ້ ເບິ່ງຈັ່ງຊີ້ນີ້ຈື່ເລີຍ. ຊັ້ນນ້ອງກໍຂໍຮູບໃບໜຶ່ງເດີອາຈານ ແຕ້ມໃຫ້ນ້ອງ. ອໍ ບັດນັ້ນຈັ່ງໃດກໍຊິແຕ້ມໃຫ້ເປັນຮູບແບບອັນສະເກັດຫັ້ນນະ. ເຈົ້າ ເຈົ້າ ເນາະ ອາຈານກໍສັນຍາວ່າຊິຕ້ອງແຕ້ມຮູບໃຫ້ພິທີກອນໃຫ້ໄດ້ ວ່າຊັ້ນ ກໍຂອບໃຈອາຈານຫຼາຍໆ. ອາຈານຢາກຖາມກ່ຽວກັບເລື່ອງວ່າການແຕ້ມມັນມີຈັກຢ່າງ? ການແຕ້ມນີ້ ອັນນ່າ ຄັນມາທຽບໃສ່ດຽວນີ້ມັນຫຼາຍໆຢ່າງແລ້ວ ເພາະວ່າ ເຈົ້າ ມັນເລີ່ມ ເຮົາເລີ່ມມີການພັດທະນາເນາະ. ຕົວຢ່າງແຕ່ກີ້ນີ້ນະ ການແຕ້ມນີ້ຈະແຕ້ມດ້ວຍມືເນາະ ໃຊ້ມື. ແຕ່ວ່າມາຊ່ວງໄລຍະນີ້ນີ້ ຂໍໂທດນຳຫຼາຍ ບາງບ່ອນຫັ້ນນະ ຄືຕົວຢ່າງຄືພວກຄົນພິການເນາະ ເຈົ້າ ມັນກໍແຂນເຂົາເຈົ້າບໍ່ມີນະ ເຂົາເຈົ້າເອົາປາກຄາບສໍແຕ້ມ ແຕ້ມ ງາມໄດ້ຄືກັນ. ຫຼືວ່າບາງຄົນນີ້ເຂົາເຈົ້າ ຂໍໂທດ ເອົາຕີນແຕ້ມ ເພາະວ່າເຂົາເຈົ້າຄີບນະ ເພາະວ່າພວກທີ່ແຂນເຂົາເຈົ້າເກີດມາພິການ ເອົາມື ເອົາຕີນໃສ່ຕັງມືເລີຍ ມັນກໍງາມ. ອັນກໍແມ່ນການແຕ້ມຢ່າງໜຶ່ງ ເພາະວ່າທຸກຢ່າງມັນບໍ່ໄດ້ຂຶ້ນວ່າ ອັນນ່າ ການແຕ້ມຮູບງາມມັນບໍ່ໄດ້ຂຶ້ນກັບສີມືໃດ ມັນ ເຈົ້າ ມັນຂຶ້ນກັບອັນສະໝອງ ກໍຈິນຕະນາການເຮົາຄື ສະໝອງເປັນບັນຊາລົງມາ. ອໍ. ຕົວຢ່າງວ່າຄືອາຈານນີ້ຖະໜັດເລື່ອງເບື້ອງຂວາເນາະ. ເຈົ້າ. ໃນເມື່ອເຮົາແຕ້ມເບື້ອງຂວາ ເລື່ອງຖະໜັດຊື່ໆ ຄວາມຖະໜັດມັນ ຫາກວ່າຈະແຕ້ມເບື້ອງຊ້າຍໄດ້ບໍ່ ໄດ້ຄືກັນ ເພາະວ່າການສັ່ງການແມ່ນສະໝອງ ແຕ່ວ່າມັນຫາກຈະຊ້າໜ້ອຍໜຶ່ງ ແລ້ວມັນຈະບໍ່ໄວເທົ່າເບື້ອງຂວາ. ອັນນີ້ແຫຼະຄືວ່າອັນການແຕ້ມ. ອາຈານແຕ້ມສີນ້ຳມັນ ຫຼືແຕ້ມທຳມະດາ? ອັນນ່າ ຕອນແຕ່ກີ້ກໍຮຽນແຕ້ມສີນ້ຳມັນ ແຕ່ວ່າດຽວນີ້ມາແຕ້ມ ມັນຈະມີສີອາຄຣິລິກ ອາຄຣິລິກ ອາຄຣິລິກມັນຈະເປັນສີແບບມັນບໍ່ຢາກອັນຂິວປານໃດນະ ມັນ ເຈົ້າ ເວລາເຮົາແຕ້ມມັນຈະບໍ່ແພ້ຕໍ່ຮ່າງກາຍເຮົາ ມັນບໍ່ແພ້ປອດເຮົາ. ເຈົ້າ ອາຈານ ກ່ອນຈະແຕ້ມອັນໃດອັນໜຶ່ງໃຫ້ເປັນຮູບຮ່າງ ຕົວຢ່າງພິທີກອນຊະເນາະ ຢາກແຕ້ມຮູບພິທີກອນນີ້ ອາຈານຕ້ອງໄດ້ມີຮູບມາເບິ່ງ ອີກມື້ໜຶ່ງມາເບິ່ງຕົວຈິງ ອາຈານກໍຕ້ອງວາດພາບຄິດໄປແລ້ວ ມາແຕ້ມໄປ. ອັນນ່າ ໂຕນີ້ນີ້ ຫາກວ່າອັນຈະແຕ້ມອັນຮູບແບບນັ້ນນະ ກໍຕ້ອງເບິ່ງວ່າ ສຳຄັນແມ່ນໜ້າຕາເນາະ ໜ້າຕາ ເຈົ້າ ຕ້ອງໃຫ້ຄື ສົມມຸດວ່າແຕ້ມໜ້າຕາຄື ຫາກວ່າບໍ່ມັກຊົງຜົມແບບນີ້ ຄືອັນ ຜົມສັ້ນ ຢາກແຕ້ມມັນ ໃຫ້ຜົມຍາວ ໜ້າຕາແບບນີ້ ແຕ່ໃຫ້ເປັນຜົມຍາວລົງມາ ຫຼືວ່າເກົ້າຜົມ ບຽງແພໃສ່ ຫຼືວ່າໃສ່ຊຸດຂອງຊົນເຜົ່າບໍ ຫຼືຊີ້ ໄດ້ບໍ່ໄດ້. ອໍ ມັນແບບສະໝອງບັນຊາເຮົາເອງ ແມ່ນ ຈິນຕະນາການເຮົາເອງອີກ ແມ່ນໆ ເຮັດໄດ້ ສາມາດເຮັດໄດ້. ອໍ ອາຈານຄິດວ່າຫຼາຍໆຄົນບໍ່ຄືອາຈານແບບນີ້ ຫຼືວ່ານັກຮຽນທີ່ຮຽນມາສອນມາອາຈານ? ທີ່ຈິງກໍຢາກໃຫ້ເປັນແບບນັ້ນລະ ແຕ່ສ່ວນຫຼາຍນັກຮຽນເຂົາເຈົ້າແຕ້ມມັນ ເຂົາເຈົ້າບໍ່ ບາງຄົນນີ້ກໍຜູ້ມັກແທ້ກໍແມ່ນ ເອົາໃຈໃສ່ ແຕ່ມັນກໍມີຈຳນວນໜຶ່ງເຂົາເຈົ້າຢາກ ອັນນ່າ ຢາກເອີ້ນວ່າຢາກຄ້ານໜ້ອຍໜຶ່ງ ແຕ່ວ່າຢາກແຕ້ມເປັນ ແຕ່ວ່າຄ້ານຫັ້ນນະ ແຕ່ວ່າກໍພະຍາຍາມສອນເຂົາເຈົ້າ ແລ້ວພະຍາຍາມ ອັນນ່າ ເລົ່າເລື່ອງອັນຊີວິດຂອງນັກແຕ້ມທີ່ເຂົາເຈົ້າໄປແຕ້ມຮູບ ອັນແນວໃດທີ່ວ່າແຕ້ມໄດ້ເງິນຫຼາຍ ແລ້ວກໍເຮົາຢາກກະຕຸ້ນເຂົາເຈົ້າເດ້ ກະຕຸ້ນຈິດໃຈເຂົາເຈົ້າ ໃຫ້ເຂົາເຈົ້າ ເຈົ້າ ມີຄວາມດຸໝັ່ນຂະໜາດນັ້ນ. ເຈົ້າ ແຕ່ວ່າການສິດສອນອາຈານຫຍຸ້ງຍາກບໍ່ໃນການສອນນັກຮຽນປັດຈຸບັນນີ້? ກໍບໍ່ຫຍຸ້ງ ເພາະວ່າອາຈານສອນນີ້ ອາຈານມັນຈະມີສອນ ມີສອງວິຊາເນາະ. ເຈົ້າ. ຄືວິຊາໜຶ່ງແມ່ນວິຊາກາຍວິພາກສາດ ກໍແມ່ນ ອັນແມ່ນການຮຽນແຕ້ມກ່ຽວກັບຮູບຄົນ ຮູບສັດສ່ວນຄົນ. ແລ້ວກໍລະມາອີກວິຊາໜຶ່ງກໍແມ່ນວິຊາຮ່າງພາບ. ວິຊາຮ່າງພາບມັນໝາຍເຖິງວິຊາທີ່ວ່າຮຽນແຕ້ມກ່ຽວກັບຄົນນີ້ແຫຼະ. ເຈົ້າ. ຄືຕົວຢ່າງຄືຄົນຍ່າງຢູ່ນຳຖະໜົນຫົນທາງ ວ່າຢູ່ໃສໆນະ ເຮົາກໍ ເຈົ້າ ເອົາມາແຕ້ມໄດ້ ເອົາມາຝຶກ ເອົາມາໃຫ້ເອົາເກັບເຈັດ ແລ້ວກໍຮ່າງສະເກັດເອົາ. ເຈົ້າ. ແຕ່ວ່ານັ້ນ ເວລາສອນໄປ ອາຈານຈະເນັ້ນເລື່ອງອັນນ່າ ອັນໃຊ້ຄວາມຄິດຫຼາຍກວ່າ ແບບເຮົາຄິດເອົາ ຫຼືວ່າເຮົາເຫັນແລ້ວໃຫ້ເຮົາຈື່ເອົາ. ແລ້ວກໍມາແຕ້ມເອງ. ວິວທຳມະຊາດອາຈານກໍແຕ້ມໂອເຄໝົດທຸກຢ່າງ. ເຄີຍໄດ້ແຕ້ມ. ແລະການແຕ້ມຜົນງານຜ່ານມານີ້ ອາຈານຢາກແຕ້ມໄດ້ດີ ຢາກແຕ້ມໃຫ້ງາມ ໃຫ້ຜູ້ອື່ນຮັບຮູ້ວ່າເຮົາເປັນນັກແຕ້ມທີ່ດີເດັ່ນ ອາຈານວ່າມີວິທີການແນວໃດ ມີເຄັດລັບແນວໃດຈ໊ະ? ເຄັດລັບມັນກໍຄືຢູ່ບ່ອນໜຶ່ງວ່າ ເຮົາກໍຕ້ອງແຕ້ມເວົ້າເລື່ອງລະອຽດ ຄວາມລະອຽດ. ເຈົ້າ. ຄວາມລະອຽດ ນອກຈາກຄວາມລະອຽດຢູ່ໃນຮູບຂອງແລ້ວ ແລ້ວເຮົາກໍເວົ້າເລື່ອງໂທນສີອີກ. ໂທນສີຢູ່ໃນນັ້ນກໍເວົ້າເລື່ອງການຈັດພາບ ແລ້ວກໍເວົ້າເລື່ອງສຳຄັນແມ່ນເລື່ອງຮູບຮ່າງນີ້ແຫຼະ ຮູບຮ່າງຄົນນີ້ຕ້ອງໃຫ້ຄືແທ້ໆ. ຄັນຄົນຍ່າງກໍຍ່າງ ຄົນນັ້ນ ຄົນຟ້ອນກໍຟ້ອນ ກໍເຮົາແນມເບິ່ງກໍຮູ້ແລ້ວ ໂອ້ ກຳລັງຟ້ອນ ກຳລັງງາມ. ຫຼືວ່າເລື່ອງອັນສີໜ້າຂອງຄົນອີກ ເຮົາກໍຕ້ອງໃຫ້ມີອັນອາລົມ ທີ່ວ່າເບີກບານມ່ວນຊື່ນເນາະ ບໍ່ໄດ້ແຕ້ມວ່າ ອັນນັ້ນຄືຕົວຢ່າງຄືເຂົາເຈົ້າແຕ້ມອັນແຫ່ບຸນບັ້ງໄຟເນາະ ມັນກໍຕ້ອງມີຄົນໂຫ່ຮ້ອງ ຍິ້ມຫົວ ຫົວມ່ວນ. ອັນນີ້ໜ້າຕາຄືກັນໝົດ ແລ້ວງັບສົບແລ້ວຢູ່ຊື່ໆຢູ່ ອັນມັນຍັງບໍ່ໄດ້ເປັນນັກແຕ້ມທີ່ວ່າບໍ່ນັ້ນ ບໍ່ສົມບູນປານໃດ. ແລ້ວນັກຮຽນທີ່ເຂົ້າມາຮຽນນຳອາຈານແຕ່ລະມື້ນີ້ ອາຈານໄດ້ສອນວິຊານີ້ໃຫ້ເຂົາເຈົ້າ ເຂົາເຈົ້າກໍໄດ້ໃສ່ໃຈແນວໃດກ່ຽວກັບການສິດສອນອາຈານ? ເຂົາເຈົ້າກໍໃສ່ໃຈຢູ່ ສຳຄັນນັ້ນແມ່ນອາຈານຈະຮ່າງພາບໃຫ້ເຂົາເຈົ້າເບິ່ງຢູ່ກະດານເນາະ ຮ່າງຂີດໃຫ້ເຂົາເຈົ້າເບິ່ງ ໃຫ້ເຂົາເຈົ້າມີຄວາມ ຈະວ່າກະຕືລືລົ້ນ ຢາກແຕ້ມເປັນຫັ້ນນະ. ເຈົ້າ. ແລ້ວກໍຈະໄປແນະນຳບອກເຂົາເຈົ້າຕ້ອງແຕ້ມແບບວິທີນີ້ ວິທີນີ້ ກໍແຕ້ມແບບອັກສອນ ເຂົາເຈົ້າແບບເລັ່ງລັດ ເພາະທັງໆທີ່ຕົວເອງກໍຮຽນມານີ້ ຮຽນມາຕັ້ງແຕ່ວ່າ 10 ກວ່າປີເນາະ. ເຈົ້າ. ແຕ່ວ່າຍັງໄດ້ສ່ຳນີ້ ແລ້ວກໍບອກເຂົາເຈົ້າວ່າ ນັກຮຽນນີ້ແຕ້ມຫາກໍຮຽນໄດ້ 2-3 ປີນີ້ ກໍຍັງເກືອບເຄິ່ງໜຶ່ງຂອງອາຈານແລ້ວນີ້ ກໍນະ ໃຫ້ເຂົາເຈົ້າກະຕຸ້ນ ໃຫ້ເຂົາເຈົ້າດີໃຈ ໂອ້ ເຂົາເຈົ້າກໍແທບຊິເປັນແລ້ວເດ້ ຫັ້ນນະ ວິທີການສອນ ແລ້ວກໍຍ້ອງຕົວເອງແດ່ ຍ້ອງເຂົາເຈົ້າ. ຢາກໃຫ້ໂດດເດັ່ນ ໃຫ້ມີສິລະປະໃນການແຕ້ມ ແລ້ວກໍຢາກໃຫ້ອາຈານ ທຸກມື້ນີ້ອາຈານສອນແລະ ອາຈານຄິດວ່າເຮົາຈະໃຫ້ນັກຮຽນນີ້ເປັນຜູ້ສືບທອດເຮົານີ້ ອາຈານພໍມີບໍ່? ອັນນ່າ ສອນແຕ່ລະລຸ້ນ ແຕ່ລະລຸ້ນມີ ອາຈານກໍຊອກຢູ່ເດ້ ພະຍາຍາມຊອກ ແຕ່ວ່າກໍເຫັນນັກຮຽນຫຼາຍໆຈຳນວນໜຶ່ງນັ້ນ ເຂົາເຈົ້າກຳລັງ ອັນນ່າ ແຕ້ມເປັນ ແຕ້ມໄວ ເຂົາເຈົ້າມີອັນ ອີ້ນວ່າພອນສະຫວັນເນາະ. ເຈົ້າ. ຢາກໃຫ້ເຂົາເຈົ້າສືບທອດການແຕ້ມ ແຕ່ວ່າບາງຄົນພັດຍ້າຍຈາກວິຊາທີ່ແຕ້ມ ແລ້ວໄປຮຽນວິຊາອັນອື່ນຫັ້ນນະ ໄປ ຍົກຕົວຢ່າງຄືໄປຮຽນສ້າງກາຕູນເນາະ ຫຼືວ່າໄປຮຽນຂະແໜງນິເທດຫັ້ນນະ ໄປອອກແບບ ຫຼືວ່າໄປຮຽນຂະແໜງອື່ນແທນ ອັນນີ້ເສຍດາຍຂະໜາດ ເສຍດາຍ. ແຕ່ວ່າດຽວນີ້ຫຼັກໆມີຢູ່ບໍ່ອາຈານ? ມີ ຜູ້ທີ່ມີຜູ້ສືບທອດອາຈານ? ມີ ແຕ່ວ່າກໍບໍ່ຫຼາຍ. ແລ້ວຢາກໃຫ້ອະນຸລັກຮັກສາດ້ານນີ້ໄວ້ໃຫ້ຄູ່ກັບຄົນລາວນີ້ ອາຈານຄິດວ່າຈັ່ງໃດ ໃນນາມອາຈານສອນຢູ່ໂຮງຮຽນວິຈິດສິນ? ອັນນີ້ນີ້ແມ່ນ ຄັນວ່າອັນນັ້ນແທ້ ອາຈານກໍຢາກ ຜູ້ໃດທີ່ວ່າມັກການແຕ້ມຮູບເນາະ ມັກການແຕ້ມຮູບນີ້ກໍຈະແມ່ນວ່າ ຢາກໃຫ້ໝັ່ນຝຶກຊ້ອມຫັ້ນລະ ແຕ້ມ. ເຈົ້າ. ກໍວ່າຄັນມີເວລາວ່າງໆ ຢາກໃຫ້ຮ່າງພາບ ແຕ້ມຊ້ອມໄວ້ຕະຫຼອດ ເພາະວ່າມັນຈະຈື່ເນາະ ແລ້ວຄັນໄດ້ຈື່ແລ້ວຈື່ເລີຍ ມັນຈະບໍ່ລືມເນາະ. ຢາກຖາມອາຈານກ່ຽວກັບເລື່ອງວ່າ ປັດຈຸບັນນີ້ເນາະ ນັກຮຽນທີ່ຢາກເຂົ້າມາໂຮງຮຽນນີ້ ເງື່ອນໄຂຂອງທີ່ຈະເຂົ້າມາເປັນນັກສຶກສາຢູ່ນີ້ ມີແນວໃດແດ່ອາຈານ? ອໍ ອັນທີ່ວ່າຢາກຈະມາຮຽນນີ້ເນາະ ອັນນີ້ກໍແຈ້ງໃຫ້ຮູ້ຈັ່ງຊີ້ເລີຍເນາະ ເພາະວ່າອັນທຸກໆປີຢູ່ໂຮງຮຽນ ຢູ່ໂຮງຮຽນຕົວນີ້ເນາະ ໂຮງຮຽນຈະ ເຈົ້າ ຮັບນັກຮຽນເນາະ ຈະຊ່ວງໄລຍະປະມານທ້າຍເດືອນ 7 ຫາເດືອນ 8 ເຈົ້າ ຫາເດືອນ 9 ນີ້ມັນຈະມີອັນປະກາດຮັບສະໝັກນັກຮຽນເນາະ ແຕ່ວ່າຜູ້ທີ່ຈະເຂົ້າມາຮຽນນີ້ຕ້ອງແມ່ນຈົບ ມ.7 ຂຶ້ນມາ. ຈົບ ມ.7 ແມ່ນ ແລະ ຈົບ ມ.7 ຕ້ອງມີໃບປະກາດ ແລະ ປະກອບເອກະສານມາຫຍັງຕາມລະບຽບການ. ແລ້ວກໍຮຽນຕາມຂັ້ນຕອນໄລຍະປະລິນຍາຕີບໍ່ ຫຼືວ່າຊັ້ນກາງ ຊັ້ນສູງ? ອັນຢູ່ນີ້ມັນຈະມີຢູ່ອັນຊັ້ນສູງ ກັບຊັ້ນສູງກໍມີ. ເຈົ້າ. ແລ້ວກໍມີປະລິນຍາຕີນຳ. ໃຫ້ອາຈານເວົ້າອີກກ່ຽວກັບເລື່ອງວ່າ ເງື່ອນໄຂທີ່ນັກຮຽນຈະເຂົ້າມາຮຽນຢູ່ນີ້ ແມ່ນຈົບວິຊາແນວໃດ ແລະ ເຮັດຈັ່ງໃດຈຶ່ງເຂົ້າມາໄດ້? ກໍສຳຄັນແລ້ວແມ່ນອັນຈົບອັນນ່າ ມ.7 ເຈົ້າ ຈົບ ມ.7 ຂຶ້ນມາ ແລ້ວກໍໄປໃຫ້ປະກອບເອກະສານຕາມທີ່ອັນທາງນີ້ແຈ້ງການໄປເນາະ ເພິ່ນເຈົ້າ ຈະມີແຈ້ງດອກວ່າມີປະກອບເອກະສານຫຍັງແດ່ທີ່ວ່າປະກອບມາ ແລ້ວກໍມັນຍື່ນເລີຍ ມັນຍື່ນສະໝັກເລີຍ. ແລ້ວກໍໃນໄລຍະເດືອນ 7 ເດືອນ 8 ປະມານນັ້ນ ເພິ່ນກໍມີສະໝັກ. ແມ່ນ ເຈົ້າ ໄລຍະນັ້ນ. ແລະ ຜູ້ປົກຄອງຕ້ອງການຢາກໃຫ້ລູກມາຮຽນວິຊາຊີບຢູ່ວິຈິດສິນນີ້ກໍສາມາດເຂົ້າມາໄດ້ ຕາມເງື່ອນໄຂຂອງອາຈານທີ່ເພິ່ນເລົ່າມາເມື່ອກີ້ເນາະ ທ່ານຜູ້ຊົມ. ແລະ ບາດນີ້ຫຼາຍໆຄົນຕ້ອງການຢາກໄດ້ຮູບນີ້ໄປຕ້ອນຜູ້ອື່ນ ແລ້ວເຮົາແມ່ນມາຊື້ຢູ່ໃສແດ່ອາຈານ? ມີບ່ອນໃດທີ່ຂາຍ? ໂອ້ ບ່ອນນີ້ນີ້ແມ່ນມານີ້ເລີຍ ມາຫ້ອງວາງສະແດງຂອງສະຖາບັນວິຈິດສິນນີ້ເລີຍ. ເຈົ້າ. ຢູ່ນີ້ຈະມີຫຼາຍ ຢູ່ນີ້ມັນຈະມາສະສົມຜົນງານຂອງອັນນ່າ ຄູອາຈານຈຳນວນໜຶ່ງ ແລ້ວກະຫຼາຍໆກວ່າໝູ່ກໍຊິແມ່ນຜົນງານຂອງນັກຮຽນທີ່ເຂົາເຈົ້າຈົບປະລິນຍາຕີນະ. ເຈົ້າ. ເພິ່ນຈະຝາກໄວ້ນີ້ ມີໝົດຢູ່ໃນນີ້ ມີຫຼາຍຂະໜາດ ມີຫຼາຍຂະໜາດ ມີຫຼາຍ ຫຼືວ່າຕ້ອງການຢາກຈະສັ່ງເພີ່ມ ຫຼືວ່າສັ່ງຮູບແບບໃໝ່ໄດ້ຄືກັນ ຢູ່ນີ້ມີ. ເຈົ້າ. ວ່າແບບວ່າສາມາດແຕ້ມໃຫ້ໃໝ່ໄດ້. ເຈົ້າ ມີໝົດເນາະທ່ານຜູ້ຊົມ. ແມ່ນ ມີໝົດ. ທ່ານຜູ້ຊົມຕ້ອງການຢາກມາຊື້ ຫຼືວ່າເອົາໄປວາງຈຳໜ່າຍບ່ອນອື່ນ ຫຼືວ່າເປັນຂອງຕ້ອນຂອງຝາກ ກໍສາມາດມາເອົາຢູ່ທີ່ໂຮງຮຽນວິຈິດສິນແຫ່ງຊາດຂອງພວກເຮົາ ມີຄົບໃຫ້ບັນດາທ່ານໄດ້ຕ້ອງການຢາກໄດ້ເປັນຈັບຈອງເປັນເຈົ້າຂອງ. ແລະ ຕອນນີ້ທ້າຍໆລາຍການກໍຢາກໃຫ້ອາຈານໄດ້ຝາກເຖິງຄວາມຮູ້ສຶກຂອງອາຈານ ໃນນາມທີ່ອາຈານໄດ້ສິດສອນຢູ່ນີ້. ຂ້າພະເຈົ້າມີຄວາມຮູ້ສຶກດີໃຈຢ່າງຍິ່ງເນາະ ທີ່ວ່າໄດ້ເຂົ້າມາເປັນພະນັກງານຄູສອນຢູ່ສະຖາບັນວິຈິດສິນນີ້ ເພາະວ່າຂ້າພະເຈົ້າພູມໃຈທີ່ວ່າຈະໄດ້ສອນວິຊາການແຕ້ມຮູບ ເພາະຈະໄດ້ສືບທອດວິຊາຕົວນີ້ໃຫ້ນັກຮຽນແຕ່ລະລຸ້ນ ແຕ່ລະລຸ້ນເນາະ ເພື່ອໃຫ້ເຂົາເຈົ້າໄດ້ສຶກສາໃນວິຊາຊີບຕົວນີ້ ແລະ ກໍຢາກໃຫ້ເປັນການໃຫ້ເຂົາເຈົ້າເປັນຜູ້ສືບທອດເລີຍເນາະ ເພາະວ່າໃນອະນາຄົດກໍຊິ ຕໍ່ໄປກໍຊິໄດ້ບຳນານຫັ້ນນະ ຢ້ານບໍ່ມີຜູ້ສືບທອດວິຊານີ້. ແລະ ອີກຢ່າງອາຈານຝາກເຖິງນັກຮຽນທີ່ຈະເຂົ້າມາຮຽນ. ອັນນີ້ກໍຢາກຝາກເຖິງນ້ອງນົງເລີຍ ສຳລັບປີນີ້ ຫຼືວ່າປີໜ້າເນາະ ທີ່ວ່າຫຼັງຈາກທີ່ຮຽນຈົບ ມ.7 ແລ້ວ ຫາກຜູ້ໃດສົນໃຈຢາກດ້ານວິຊາຊີບຕົວນີ້ ວິຊາແຕ້ມຮູບນີ້ແຫຼະ ຢາກ ອັນນ່າ ຫຼັງຈາກຮຽນຈົບມາແລ້ວໃຫ້ມາສະໝັກຮຽນເລີຍ ເພາະວ່າດຽວນີ້ເພິ່ນຕ້ອນຮັບສະເໝີເນາະ ດຽວນີ້ເພິ່ນ. ເຈົ້າ ແລະ ທ່ານຜູ້ຊົມ ທ່ານຜູ້ປົກຄອງທ່ານໃດຕ້ອງການຢາກໃຫ້ລູກມາຮຽນ ຫຼືວ່າລູກໆຢາກມີອາຊີບ ທີ່ດີ ມີລາຍໄດ້ ກໍສາມາດເຂົ້າມາໂຮງຮຽນວິຈິດສິນແຫ່ງຊາດ ເພາະວ່າທຸກໆປີເພິ່ນກໍຕ້ອນຮັບ ແລະ ຮຽນໄລຍະຍາວປະມານ 4 ປີ ຫຼື 6 ປີແຄ່ນັ້ນ ກໍຈົບໄປແລ້ວ ກໍມີເງິນໃຊ້ໃນປັດຈຸບັນ. ແລະ ສຳລັບມື້ນີ້ທາງລາຍການກໍຮູ້ສຶກເປັນກຽດ ແລະ ກໍຂອບໃຈນຳທ່ານອາຈານທີ່ສະຫຼະເວລາອັນມີຄຸນຄ່າມາຮ່ວມລາຍການ ແລະ ກໍຂໍອວຍພອນໃຫ້ອາຈານຈົ່ງມີສຸຂະພາບແຂງແຮງ ແລະ ກໍເປັນອາຈານຜູ້ທີ່ສືບທອດ ແລະ ກໍໃຫ້ໜໍ່ແໜງນັກຮຽນເປັນໜໍ່ແໜງຂຶ້ນໄປອາຈານ. ຂໍຂອບໃຈທ່ານອາຈານ. ແລະ ທັງໝົດນັ້ນກໍເປັນການໃຫ້ສຳພາດອາຈານ ສີສະຫວາດ ບຸນມະນີ ເພິ່ນເປັນນັກແຕ້ມຢູ່ໃນໂຮງຮຽນນີ້ ແລະ ທີມງານພ້ອມດ້ວຍອາຈານກໍຖືໂອກາດນີ້ຂໍຂອບໃຈນຳທ່ານຜູ້ຊົມທີ່ຕິດຕາມລາຍການຕະຫຼອດມາ. ໂອກາດໜ້າພົບກັນໃໝ່. ຂໍກ່າວຄຳວ່າສະບາຍດີ.